ຢ່າງຊະ ສິ້ນຜືນເທົ່າໃດນີ້ ເວົ້າໄດ້ບໍ່? ຈື່ຢູ່ບໍ່ລາຄາ? ຜືນລະ 80 ຜືນລະ 100,000 ຕອນນີ້ນະ ເຮົາຊື້ລະ 100,000. ໂດຍ ດຽວນີ້ກໍຈັກຊິໄດ້ຫຼືບໍ່ເນາະ. ຜືນໜຶ່ງ 200 ຊະ ເອົາ ນີ້ 200 ບາດນີ້ພີ່ນ້ອງ. ເສື້ອນັກຮຽນເທົ່າໃດນະ? ເສື້ອນັກຮຽນກະ 80. ກະ 200 ຄືກັນ ເອົາເປັນ 400 ຊະ ຕີໄປງ່າຍໆເລີຍ ເປັນ 400 ບາດ. ເກີບມີບໍ່? ເກີບ ຫຼືວ່າໃສ່ແບບໃດກໍໄດ້? ແບບໃດ? ເອົາ ຢູ່ບ້ານດົງເຮົາຕ້ອງໃສ່ເກີບອັນນັ້ນ. ເກີບໂດຍສະເພາະບໍ່? ແມ່ນ. ເດ້ລະ ການຊ່ວຍເຫຼືອເຈົ້າເລື່ອງນີ້ເດ້ລະ ນ້ອງລຽງ ຍັງບໍ່ໄດ້ມີໃຜຊ່ອຍເລື່ອງເຮືອນເລື່ອງຊານບໍ່? ຍັງຢູ່ບໍ່? ຍັງ. ຍັງສະໝ້ອຍສະໝີຢູ່ເນາະ. ຍັງບໍ່ໄດ້ຂ່າວເລີຍ. ຍັງບໍ່ໄດ້ຂ່າວເລີຍ. ໂດຍ. ແຕ່ກໍແບບ ມີແຕ່ເງິນທໍ່ເງິນເກັບຫັ້ນບໍ່? ເງິນທໍ່ທຸບກະປຸກຢູ່ໃນກະປຸກຫະ. ເສົາເຈົ້າກໍໄດ້ຕິ? ມີແຕ່ເສົາ. ມີແຕ່ເສົາຄືກັນ. ໂດຍ ມີແຕ່ເສົາຄືກັນ. ໂອ້ ໄດ້ລະ ໃຫ້ນາເບົາ ນາເບົາ ມາແຕ່ການຄຽດບໍ່? ໂດຍ ຮຽບຮ້ອຍ. ໄດ້ຫຼາຍບໍ່ນາງ ເບິ່ງຫາ? ໂອ້ ເບິ່ງຫາ ອ້າຍຂໍໂທດ. ໂອ້ຍ ຂະໜອງເພິ່ນເບິ່ງແດ່ ພີ່ນ້ອງເອີຍ. ມັນຫາກຊິແມ່ນຫັ້ນແລ້ວ ໃສ່ເກີບໄປກ້ານຂຽດກໍໄດ້. ຈ່າຍເດນີ້ໃຫ້ນາບ່າວ. ຮະ? ເຈົ້າຊິເອົາໃຫ້ອ້າຍ ແລ້ວເຈົ້າຊິກິນໃຊ້ຊັ້ນນະ? ອ້າວ ບໍ່ຢາກ ໄດ້ ເຮົາເອົາໝົດເປັນນ້ຳໃຈ ເປັນນ້ຳໃຈ. ຮະ? ຖ້ານາບ່າວໃຫ້ຂ້ອຍເງິນ ຂ້ອຍຊິບໍ່ໃຫ້ນາບ່າວ. ເອົ້າ ເວົ້າໄປແນວນັ້ນບາດນີ້. ມື້ອື່ນນີ້ຂ້ອຍໃຫ້ເຈົ້າ ຕ້ອງມື້ອື່ນນີ້ ໃຫ້ແທ້. ອ້າຍກໍໃຫ້ເຈົ້າແທ້ ເອົາ ອ້າຍໃຫ້ເຈົ້າ. ວ່າ 50 ບັກນີ້ຫຼາຍນະ ກົບນີ້ບໍ່ຮອດເດີ. ລະ ຢູ່ບໍ່? ໄດ້ລະ ບໍ່ ບໍ່ໄດ້ມາຫາສຸກີ ມາຫາສາມສາວ. ຈະດີໄປກ້ານຂຽດລະ ຈະດີໄປກ້ານຂຽດ. ຢູ່ແຕ່ໃຜຫາ? ແຕ່ງຈິງເດ້. ຈິງໄປຈັກບໍ່? ແມ່ນບໍ່ຈິງ? ຈິງເອີຍ ຈິງໄປ ແຕ່ງຈິງໄປບໍ່? ຍັງ. ບໍ່ໄປ ແມ່ນ ໄປມາແລ້ວ. ຄັນໄປມາແຕ່ເຊົ້າກໍໄດ້ ມາເວົ້ານຳອ້າຍແດ່ ອ້າຍມີວຽກເວົ້ານຳໜ້ອຍໜຶ່ງ. ນ້ອງລຽງ ຢູ່ແຕ່ນ້ອງລຽງ ພີ່ນ້ອງເອີຍ ນ້ອງລຽງກັບນາງກອງມີ ລົມກັບຜູ້ບ່າວບໍ່? ທັກທາຍສະບາຍດີ ສະບາຍດີກັນຍາມແລງໆ ຍາມຄ່ຳຍາມມືດເດີພີ່ນ້ອງເດີ. ທາງບ່າວລີ ເຂົ້າມາຫານ້ອງໆເພິ່ນຊ່ວງມືດໆ ໂອ້ ມາກັບຄວາມ ຈັກຊິວ່າແນວໃດ ມາກັບຄວາມອຸກມົກອຸກໃຈກໍວ່າໄດ້ ເມື່ອຍອີ່ຫຼີພີ່ນ້ອງເອີຍ ທ້ອງຊ່ອງຖືກລະງັບການສ້າງລາຍໄດ້ເປັນທີ່ຮຽບຮ້ອຍ ຊ່ອງໃຫຍ່ບ່າວລີ ຍັງອຸກມົກອຸກໃຈ ບໍ່ຮູ້ຊິວ່າຈັ່ງໃດ ກໍເອົາອົດທົນໄປ ຍັງດີເທົ່າມີຊ່ອງສຳລອງຢູ່ ຊ່ອງສຳລອງກໍຍັງໄດ້ຢູ່ພີ່ນ້ອງເອີຍເນາະ ກໍບໍ່ຮູ້ຊິວ່າຈັ່ງໃດຄືກັນ. ດຽວຖ້ານ້ອງລຽງເພິ່ນລົງມາກ່ອນ ມີເລື່ອງເວົ້ານຳ ທີ່ຈິງຢາກເວົ້ານຳເບິດສາມສາວຫັ້ນແຫຼະ ແຕ່ວ່າທາງນ້ອງເພິ່ນຢູ່ຄົນດຽວວ່າຊັ້ນດອກ. ເຈົ້າຄືບໍ່ໄປກ້ານຊັ້ນນະ? ວ່າຊິໄປກ້ານ ຍັງຖ້າລຸງເຮີມ ລຸງເຮີມຍັງຊິມາພາໄປກ້ານຢູ່ບໍ່? ລາວບໍ່ມາເລີຍຕິ ປານນີ້ແຫຼະ. ສະບາຍດີລະ ພໍດີແລ້ວ ຍັງບໍ່ທັນໄດ້ຄຸຍກັບເຈົ້າຢູ່ ມາລອບນີ້ຈົນອ້າຍຊິເມືອແຫຼະ. ອ້າຍໜີບໄມກ່ອນ ໄປນັ່ງຢູ່ເສົາກໍໄດ້ປະ ຢູ່ເສົາເຮົາພຸ້ນແຫຼະ. ນ້ອງລຽງ ນ້ອງລຽງຍັງໃສ່ຊຸດນັກຮຽນຢູ່. ລົງຮຽນບໍ່ມື້ນີ້ນະ? ຮະ? ມື້ນີ້ລົງຮຽນຢູ່ຕິ? ບໍ່ໄດ້ຮຽນ. ເອົາ ຄືໃສ່ສິ້ນຊະ? ເອົ້າ ໃສ່. ໂອ້ຍ ໃສ່ເສື້ອ. ກິນເຂົ້າແລງແລ້ວບໍ່? ຍັງບໍ່ທັນກິນ. ໂອເຄ ໂອເຄ ຄຸຍກັນຢູ່ພີ້ກໍໄດ້ ມັນເຢັນດີ. ໄປກ້ານຂຽດຕິ. ບ່ອນຫວຽດຈູດມື້ກີ້ນີ້. ເພິ່ນຈູດພຸບໍ່? ແມ່ນ. ເພິ່ນເຮັດຫຍັງ ຫຼືມີງານບໍ່? ບໍ່ ລາວຈູດມ່ວນຊື່ໆ. ຈູດມ່ວນຊື່ ໆ. ໂດຍ. ໂຢ ຄັກແລ້ວ ໃຜຂຶ້ນກໍຂາມແລ້ວນະປຸ. ບໍ່ຮູ້. ສະບາຍດີ. ເອົ້າ ວ່າງຢູ່ບໍ່? ນຶກວ່າລົມກັບຜູ້ບ່າວຢູ່. ເຈົ້າຊິລົມກໍລົມ ຜູ້ສາວຊິເປັນຫຍັງ ແມ່ນບໍ່? ກໍບໍ່ເປັນຫຍັງ. ຜູ້ສາວລົມກັບຜູ້ບ່າວກໍທຳມະດາ. ເຈົ້າ ທຳມະດາແຫຼະ. ມີຫຼາຍບໍ່ເຮີ້ຍ? ຈັກຄົນຜູ້ບ່າວນະ ບອກກັນນີ້. ບໍ່ມີ. ຮະ? ບໍ່ລ້ຽງ. ຮະ? ຈັກຄົນຜູ້ບ່າວລາວ? ບໍ່ຮູ້ແຫຼະ. ຕ້ອງມີນະ. ຢ່າລືມເຊີນຊຸມອ້າຍນີ້ເດີ. ເຊີນບໍ່ເຊີນ. ບໍ່ລືມນ້ອງແນ່ນອນ. ໂອເຄ ແປັບໜຶ່ງ ແປັບໜຶ່ງ ແປັບໜຶ່ງ. ໄດ້ຫຍັງກິນແລງມື້ນີ້ເຮີ້ຍ? ກິນແກງປາແຕ່ມື້ເຊົ້ານີ້. ກິນແກງປາ. ຂ້ອຍຍັງບໍ່ທັນກິນເຂົ້າ. ຮະ? ຍັງບໍ່ທັນກິນ. ບໍ່ທັນກິນເຂົ້າຊ້ຳ. ບໍ່ທັນໄດ້ກິນເຂົ້າ. ຕາຍຄັກ. ພີ່ນ້ອງເອີຍ ກຳລັງກະວ່າຊິມາຫຼືບໍ່ມາ. ບໍ່ລີທັກຫາໃຈດີເດ້ ເຈ້ພອຍເພິ່ນຈັ່ງບໍ່ຕອບ. ໂອ້ຍເນາະ. ມາພານ້ອງລ້ຽງໄປທ່ຽວນີ້ນະ ເພິ່ງຊິມ່ວນແທ້. ເຮັດ ໄອ້ ເມື່ອຍນະທຸກເຈົ້າ. ຫົວຫຍັງນະ? ອ້າຍ ອັນນີ້ເລີຍກັນແລ້ວກັນ ຢ້ານມັນຄ່ຳ. ກະບໍ່ມີຫຍັງຫຼາຍດອກ ພໍດີ ອັນນ່າ ມີທາງ ສຽງລົດກໍຫຼາຍເດ້ພີ່ນ້ອງເອີຍ ມີທາງຜູ້ໃຫຍ່ໃຈດີຊະ ເພິ່ນຝາກໃຫ້ອ້າຍມາຖາມທັງສາມສາວ ຜູ້ທີ່ເຂົາຍັງເຂົ້າໂຮງຮຽນຢູ່ ທາງຫຼານໆນີ້ແຫຼະ ວ່າຄ່າໃຊ້ຈ່າຍຂອງເຈົ້າມັນ ອັນນ່າ 6 ເດືອນຊະລະ ນ້ອງລ້ຽງ ເບິດປະມານເທົ່າໃດ? ເພິ່ນຢາກຮູ້. ເງິນ. ສົມມຸດວ່າເປັນຄ່າປຶ້ມ ຄ່າມິກ ຄ່າສໍ ຄ່າເສື້ອ ຄ່າສິ້ນ ອີ່ຫຍັງເຈົ້າຕ່າງໆ ທີ່ເຈົ້າໃຊ້ກ່ຽວກັບການຮຽນຫັ້ນນະ ຄ່າເທີມ ຄ່າຫຍັງບໍ່ ອີ່ຫຍັງຊີ້ນະ ມັນເບິດເທົ່າໃດ? ໄລ່ໄດ້ຢູ່ບໍ່? ກໍໄລ່ບໍ່ໄດ້. ໄລ່ຍາກອີກເນາະ. ໂດຍ. ຄືຄ່າເທີມຊຸມເຈົ້າເສຍເປັນປີບໍ່ ຫຼືແນວໃດ? ເສຍຢູ່ບໍ່ຊຸມື້ນີ້? ຄັນຮຽນຢູ່ບ້ານດົງ ເຮົາເສຍຄ່າໄຟ ຄ່ານ້ຳ. ເສຍເປັນເດືອນບໍ່ ຫຼືແນວໃດ? ບໍ່ ເສຍເປັນມື້ນີ້ເລີຍ ຄ່າປຶ້ມ ແລ້ວກໍຄ່າຈົດຊື່. ແຕ່ວ່າຮຽນຢູ່ບ້ານສະກີນີ້ບໍ່ໄດ້ເສຍຫຍັງ. ເສຍແຕ່ຄ່າໃບປະກາດ. ຕອນນີ້ນະ. ໃບປະກາດ. ຖ້າຂຶ້ນ ມ.1 ມ.2 ຢູ່ບ້ານດົງມັນຕ້ອງໄດ້ເສຍແລ້ວ. ເສຍຕະຫຼອດ. ຕອນນີ້ເຈົ້າຮຽນຢູ່ໃສຊະລະ? ຮຽນຢູ່ອັນນັ້ນ ໃກ້ຊິຈົບແລ້ວ ຢູ່ບ້ານສະກີນີ້. ຢູ່ບ້ານສະກີຢູ່ເນາະ. ໂດຍ. ໄລ່ໝາໄປໃຫ້ອ້າຍແດ່ ໄລ່ໝາ. ເບິ່ງ ເອົາຈັ່ງຊີ້ຊະ ເຈົ້າຖືເງິນໄປໂຮງຮຽນມື້ເທົ່າໃດ? ບາງທີ ປະມານ 5,000 ບາງທີກໍບໍ່ໄດ້ຖື. ບາງທີກໍບໍ່ໄດ້ໃຊ້ເລີຍ. ແມ່ນ ບໍ່ມີເງິນ. ມື້ໜຶ່ງເຈົ້າໃຊ້ຫຍັງນີ້? ຊື້ອັນນັ້ນ ຮອດດອກ ແລ້ວກໍຊື້ ຖ້າບໍ່ມີມິກ ເຮົາກໍຊື້ມິກ. ເອົາ ມີແຕ່ຊື້ກິນເລັກນ້ອຍນະ ຄວາມໝາຍວ່າ ຕອນນີ້ຫັ້ນຍັງບໍ່ທັນໄດ້ເສຍຫຍັງຫຼາຍພໍປານໃດ ອ້າຍວ່າເນາະ. ໂດຍ. ເສຍແຕ່ຄ່າໃບປະກາດ ຈົດປະຫວັດ. ແພງບໍ່? 150,000. 150,000. ຍາມໃດຈັ່ງໄດ້ເສຍໂຕນີ້ ໂຕ 150,000 ນີ້? ເສຍແລ້ວ. ເສຍໄປແລ້ວ. ໂດຍ. ແລ້ວຍາມໃດໄດ້ເສຍອີກບັດນີ້? ບໍ່ຮູ້. ອໍ ມີແຕ່ເຂົ້າທຳອິດຊື່ໆບໍ່ ແລ້ວໄດ້ເສຍຊີ້ບໍ່? ແມ່ນ. ອັນນັ້ນເຂົາ ມັນໝົດແລ້ວ. ມື້ວານມື້ຊືນນີ້ ມັນໝົດແລ້ວ ເສຍຈາກຫ້ອງ ປ.5 ແລ້ວກໍຂຶ້ນ ມ.1 ຄ່າຈົດຊື່ເຂົ້າຫ້ອງ. ມີແຕ່ຖ້າຂຶ້ນ ມ.1 ເທົ່ານັ້ນມັນຈຶ່ງໄດ້ເສຍ. ໂດຍ ໂດຍ ໂດຍ. ຄ່າຈົດຊື່ ຄ່ານ້ຳຄ່າໄຟ. ໂອເຄ ມີແຕ່ ອັນນ່າ ຂຶ້ນໄປ ມ.1 ແລ້ວຈົດຊື່ກໍເສຍສ່ຳກັນອີກບໍ່? ຍັງບໍ່ຮູ້. ຍັງບໍ່ຮູ້ຄືກັນ. ໂດຍ ຍັງບໍ່ຮູ້. ຈັກຊິເວົ້າແນວໃດ ເວົ້າຍາກເນາະ ອ້າຍກະເນາະ. ແຕ່ວ່າເພິ່ນຝາກມາຫັ້ນນະ ເພິ່ນຝາກມາຖາມ ເພິ່ນວ່າຖ້າຊ່ອຍຊິໄດ້ຊ່ອຍຖືກ. ໂດຍ ຄືອ້າຍເອງກໍເຄີຍເຂົ້າຮຽນຢູ່ ກໍພໍເຂົ້າໃຈວ່າເສຍເທົ່າໃດ ເທົ່າໃດ ເທົ່າໃດຫັ້ນນະ. ໂດຍ ແຕ່ມັນເວົ້າຍາກ ຊິເວົ້າເປັນຕົວເລກເລີຍກະ ພີ່ນ້ອງເອີຍ. ຄືເອົາຍົກຕົວຢ່າງຊະ ສິ້ນຜືນເທົ່າໃດນີ້ ເວົ້າໄດ້ບໍ່? ຈື່ຢູ່ບໍ່ລາຄາ? ຜືນລະ 80 ຜືນລະ 100,000 ຕອນນີ້ນະ ເຮົາຊື້ 100,000. ໂດຍ ດຽວນີ້ກໍຈັກຊິໄດ້ຫຼືບໍ່ເນາະ. ຜືນໜຶ່ງ 200 ຊະ ເອົາ ນີ້ 200 ບາດນີ້ພີ່ນ້ອງ. ເສື້ອນັກຮຽນເທົ່າໃດນະ? ເສື້ອນັກຮຽນກະ 80 ກະ 200 ຄືກັນ ເອົາເປັນ 400 ຊະ ຕີໄປງ່າຍໆເລີຍ ເປັນ 400 ບາດ. ເກີບມີບໍ່? ເກີບ ຫຼືວ່າໃສ່ແບບໃດກໍໄດ້? ແບບໃດ? ເອົາ ຢູ່ບ້ານດົງເຮົາຕ້ອງໃສ່ເກີບອັນນັ້ນ. ເກີບໂດຍສະເພາະບໍ່? ແມ່ນ. ເທົ່າໃດເກີບປະມານວະ? ບໍ່ຮູ້ຄືກັນ ປະມານ 200,000 ນີ້ແຫຼະ. ເກີບອັນນັ້ນ 200,000 ຫຼື 300 200,000 ຫຼື 300 ບາດ. ໂອເຄ 300 ບາດແຫຼະ. ເຫັນກັນເດີ 300 200 400 300 ກໍເປັນ 700 ເອົາ ສົມມຸດວ່າ ຕີເຜື່ອໆໄວ້ໜ້ອຍໜຶ່ງ. ປຶ້ມຕ້ອງໃຊ້ເດືອນໜຶ່ງປະມານຈັກເຫຼັ້ມ? ກໍບໍ່ຮູ້ຄືກັນ ເວລາວິຊາມັນຫຼາຍວິຊາເດ້ ປະມານແພັກໜຶ່ງຫັ້ນແຫຼະ. 12 ແມ່ນ 12 ຫົວ. 12 ຫົວເດືອນໜຶ່ງ. ອັນນີ້ເຫຼັ້ມເທົ່າໃດບັດນີ້? ອ້າຍຊິໄດ້ຮູ້ ຕ້ອງເອົາລະອຽດແດ່ໜ້ອຍໜຶ່ງຫັ້ນນະ. ເຫຼັ້ມເທົ່າໃດ? ເຫຼັ້ມລະ 5 ຫຼືເຫຼັ້ມລະ 10 ທີ່ເຈົ້າຊື້? ເຫຼັ້ມລະ 10. ເຫຼັ້ມລະ 10,000. ໂດຍ. ກະ 10 ນີ້ຫັ້ນ ເປິ້ງຫັ້ນມັນບໍ່ໄດ້ຫຼາຍປານໃດເນາະ. ມັນໜ້ອຍດຽວ. ບັດຂຶ້ນ ມໍ ຫັ້ນເນາະ ບໍ່ຮູ້ຈັກ. ໂດຍ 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 ເຂົ້າໃຈ. ເປັນການຄຽດແຫຼະ. ປຶ້ມເບິ່ງກັນເດີ. ໂດຍ. ປຶ້ມອີກ 10 ເຫຼັ້ມກໍ 100,000 ຊະ ອີກ 200 ສົມມຸດວ່າປຶ້ມບວກອີກ 200 ເປັນ 900. ມິກນີ້ກໍປະມານ 4-5 ພັນ ເຫຼັ້ມໜຶ່ງ ບໍ່ຫຼາຍດອກມິກນີ້. ມິກບໍ່ຫຼາຍ. ມິກບໍ່ຫຼາຍ ມິກບໍ່ຫຼາຍ ດິນສໍ ບັນທັດ ໄມ້ບັນທັດ ອີ່ຫຍັງຕ່າງໆ ບວກໄປອີກປະມານ 200 ໄປ ເຜື່ອໆ ໂອເຄ ປະມານ 1,100 ນີ້ ໄລ່ໄປນີ້ພີ່ນ້ອງ. ແຕ່ວ່ານີ້ມັນເພື່ອຮອດ 5-6 ເດືອນ ມັນຊິສ່ຳໃດ ຕີໄປເດືອນໜຶ່ງນີ້ກະ ບາດນີ້ສິ້ນເຮົາຊື້ສ່ຳນີ້ແລ້ວ ມັນກໍໃຊ້ໄດ້ດົນຢູ່ ເສື້ອ ສິ້ນ ເກີບ ອີ່ຫຍັງຕ່າງໆ ຕີໄປປະມານ 2,000 ໄປ ກໍຖືວ່າຕີໜ້ອຍສຸດແລ້ວນີ້ພີ່ນ້ອງ ໜ້ອຍລະ 2,000 ປະມານລ້ານໜ້ອຍໆ ລ້ານສອງ ລ້ານສາມເນາະ ປະມານນີ້ເນາະ. ແຕ່ວ່າມັນກໍຢູ່ທີ່ນ້ອງເພິ່ນຊື້ຢາກຊື້ກິນອີກຊິເບິດສ່ຳໃດ ຊື້ຫຍັງອີກຫັ້ນນະ ໃນຂະນະທີ່ໄປໂຮງຮຽນ ແລ້ວກໍຕ້ອງໄດ້ເຕີມນ້ຳເມືອກນ້ຳມັນແດ່. ຈາກນີ້ໄປບ້ານດົງ ສົມມຸດວ່ານ້ອງເພິ່ນໄປນີ້ກະປະມານ 1 ຫຼັກ 2 ຫຼັກ ປະມານ 3-4 ຫຼັກໄປ ໄປຮອດບ້ານດົງ ສີ່ຫຼືຫ້າ ເອົ້າ 5 ຫຼັກ ໄປກັບກະ 10 ເຕີມນ້ຳມັນ ເຕີມນ້ຳມັນແລ້ວ ເຈົ້າກັບໃຈດີບໍ່? ໂດຍ. ອອກເງິນກັນ. ໂດຍ. ກະເບິດບໍ່ຫຼາຍປານໃດດອກ ນ້ຳມັນກັບໄປກັບມາກະໄດ້ ເດືອນໜຶ່ງກະເບິດຢູ່ບໍ່ 4-5 ລິດ. ຫ້ວຍ ແລ້ວແຕ່ ເວົ້າບໍ່ໄດ້ອີກເດ້ເນາະ ກົວເດ້ເນາະ ເຮີ້ຍເນາະ. ກົວແລ້ວ ນ້ຳມັນດຽວນີ້. ເອົ້າ ສະເພາະໄປຮຽນນີ້ນາ ສະເພາະໄປຮຽນນີ້ນາ ມັນກໍຕ້ອງໄປທາງອື່ນນຳແດ່ເນາະ ສົມມຸດວ່າ ສະເພາະໄປຮຽນກະເດືອນໜຶ່ງກະກວ່າລະ 3-4 ລິດ. 10 ລິດໄປ. ເອີຍ ໂອ້ຍ ພີ່ນ້ອງເອີຍ ແມ່ນມັນກະເປັນເດັດຂາດບໍ່ໄດ້ນະ ຕ້ອງເວົ້າໂດຍລວມ. ຄັນວ່າຊິຄ່າເພື່ອນ້ຳເມືອກນ້ຳມັນກໍ 3,000 ໄປ ບ່າວລີວ່າ 2,000 3,000. ບາດນີ້ 5-6 ເດືອນເພິ່ນໃຫ້ຖາມ ທາງຜູ້ໃຫຍ່ເພິ່ນໃຫ້ຖາມ ເຮົາກໍເວົ້າຍາກອີກ ຊິ ມັນພໍດີເວົ້າຍາກໜ້ອຍໜຶ່ງຢູ່ພີ່ນ້ອງເອີຍ. ຄັນວ່າຄືເສື້ອຄືຜ້ານີ້ໂອເຄ ເຮົາຊື້ເທື່ອໜຶ່ງກໍຫຼາຍເດືອນເພື່ອຊິໄດ້ຊື້ອີກຫັ້ນນະ. ໂດຍ. ເຮົາຊັກລົບໄປລົບມາ ແຕ່ນ້ຳມັນນີ້ເຮົາຕ້ອງໄດ້ເຕີມຕະຫຼອດ. ປຶ້ມມິກຊໍນີ້ກໍຊິບໍ່ເປືອງປານໃດດອກ ໂຕນີ້ກໍທຳມະດາຢູ່. ແຕ່ວ່າໂຕນ້ຳ ແຕ່ນ້ຳມັນກັບຊື້ກິນນີ້ແຫຼະ. ນ້ຳມັນກັບຊື້ກິນເນາະນ້ອງເນາະ. ໂດຍ. ນ້ຳມັນລິດເທົ່າໃດເຮີ້ຍດຽວນີ້? ຈັກ ເຮົາບໍ່ຮູ້ຄືກັນ. ຄືລົດອ້າຍເຕີມ ກິນແລ້ວກະເສຍຄ່ານ້ຳຄ່າໄຟເຂົາເດ້ ມັນຕ້ອງຈ່າຍ. ເສຍ. ເສຍຄ່ານ້ຳຄ່າໄຟ. ມີເຮົາກໍຊື້ ບໍ່ມີເຮົາກໍເມືອກິນຢູ່ບ້ານ. ຈ່າຍຄ່ານ້ຳຄ່າໄຟເຂົາເລີຍລະ. ໄອ້ໂຕຊື້ກິນນັ້ນ ເຮົາບໍ່ມີເຮົາກໍອົດໄດ້ເນາະ ໂຕນັ້ນເນາະ. ແລ້ວກະນ້ຳມັນນີ້ແຫຼະສຳຄັນ. ນ້ຳມັນໂຕໄປນີ້ ໂຕເດີນທາງນີ້ ບໍ່ຮູ້ວ່າເພິ່ນຊິແນວໃດ. ອ້າຍ ລິດ 45 ລົດອ້າຍນະ. ໂດຍ. ອ້າຍຊື້ນະ ອ້າຍເຕີມນະ ພໍດີເບິດລ້ານສາມ ເຕີມວານນີ້. ຂຶ້ນມານີ້ເຕີມເບິດເທົ່າໃດລ້ານແຫຼະ ພີ່ນ້ອງ. ປົກກະຕິລ້ານ ໂອ້ຍ ເຕີມເທື່ອໜຶ່ງມັນຫ້າຫົກແສນນີ້ກໍຖືວ່າຢາກເຕີບໜຶ່ງແລ້ວ. ອັນນີ້ມັນປາໄປເປັນລ້ານສອງລ້ານ ເຕີມນ້ຳມັນເບິດ ປໍເບິດຫຼາຍ ຮອບນີ້ຍອມຮັບເລີຍ. ເບົາລີຄິດໃຫ້ ຄິດຕ່ຳໆໄດ້ໄປ ກໍຄິດເພື່ອນ້ຳເມືອກນ້ຳມັນປະມານຜູ້ລະລ້ານສອງລ້ານນີ້ ຫຼືວ່າປະມານ 3000 ບາດ ກໍແລ້ວແຕ່ນ້ອງວ່າຊິປະຢັດໃຊ້ໄດ້ສ່ຳໃດ ໄດ້ຢູ່ດອກສ່ຳນີ້ ພີ່ນ້ອງເອີຍ. ຊຸມເຈົ້າຕັ້ງໃຈຍັງຊິຮຽນຕໍ່ຮອດບ້ານດົງລະຫວາລະ? ໂດຍ. ມີຄວາມຕັ້ງໃຈເນາະ. ໂດຍ. ແລະ ຊຸມເຈົ້າເສັງໄດ້ທີເທົ່າໃດນາງ? ເສັງ ຍັງບໍ່ທັນໄດ້ເສັງ. ຍັງບໍ່ທັນໄດ້ເສັງ. ປີກາຍນີ້ໄດ້ທີເທົ່າໃດ? ໄດ້ທີສອງ. ໄດ້ທີສອງ. ໂດຍ. ເຈົ້ານີ້ໄດ໋ ສະເພາະເຈົ້ານີ້ໄດ໋. ໂດຍ. ໃຈດີໄດ້ທີຫຍັງ? ໃຈດີໄດ້ທີແປດ. ໂອ້ ຕົກພຸ້ນນະ. ແມງຈິງໄດ້ທີສາມ ດາວອນໄດ້ທີສີ່. ອຸ້ຍ ສະແດງວ່າເຈົ້າເກັ່ງກ່ອນ ທີສອງ ທີສອງ ແຕງຈິງລອງຈາກນ້ອງເພິ່ນໜ້ອຍໜຶ່ງ ໄດ້ທີສາມ ມັກໃຈດີກະໂດດໄປທີແປດເລີຍເຫລອ? ເອີຍ ຄືໄດ້ ຄືເປັນແນວນັ້ນນະ? ໂອ້ຍ ນ້ອງຫຼ້າຂ້ອຍ ໄດ້ທີແປດເລີຍເຫລອ? ເພິ່ນເປັນແນວໃດລະ? ເພິ່ນບໍ່ຕັ້ງໃຈຮຽນບໍ່ ຫຼືວ່າເພິ່ນສະໝອງເພິ່ນ ລາວກໍຕັ້ງໃຈຢູ່ ແຕ່ບໍ່ຮູ້ ແຕ່ວ່າຮຽນດຽວນີ້ຫັ້ນກໍຈຳໄດ້ ບັດເມືອບ້ານເມືອເຮືອນແລ້ວກໍ ລາວຮຽນນະເປັນຢູ່ ແຕ່ ຄວາມຈຳບໍ່ດີ. ຈຳບໍ່ໄດ້. ເບິ່ງເພິ່ນຊື່ໆເນາະ. ໂດຍ ລາວຈື່ບໍ່ໄດ້. ລະເວລາລາວຂຽນລາວກໍກາຍຈາກເຮົາ ເພາະວ່າເບິ່ງຢູ່ກະດານ ລາວວ່າ ຂ້ອຍບໍ່ຮູ້ຈັກແນວໃດຢູ່ກະດານນະ ລາວກໍໄດ້ກາຍນຳເຮົາອີກ. ຄັນລາວໄດ້ຄະແນນຫຼາຍນະ ລາວກໍໄດ້ກາຍນຳເຮົາ. ໂອ້ ຄັນເຮົາໄດ້ບັກສູນ ລາວກໍໄດ້ບັກສູນຄືກັນ ລາວກາຍນຳເຮົາເດ້. ເບິ່ງນ້ອງເພິ່ນກໍແບບຮູ້ສຶກວ່າສະໝອງຊິສັ່ງງານຊ້າໜ້ອຍໜຶ່ງ ໃຈດີນະ ແບບຄິດແບບວ່າຄິດຊ້າໜ້ອຍໜຶ່ງຫັ້ນນະ. ຄັນວ່າຜູ້ນີ້ກໍຄືຊິໄວແດ່ ເບິ່ງຊົງນີ້ກໍໄດ້ ຄືຊິປັບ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 ແດ່ຫັ້ນນະ. ຄືໃຈດີໄປສຳພາດລາວມື້ແລກ ລາວແຮງເບື່ອ ລາວແບບຄິດເພື່ອວ່າຊິຕອບໄດ້ຄຳໜຶ່ງ. ກະຍັງດີ ຍັງຕັ້ງໃຈຮຽນຢູ່ເດ້ ຕັ້ງໃຈຮຽນຢູ່ ພີ່ນ້ອງເອີຍເນາະ. ເອົາໃຫ້ລົດຜ່ານກ່ອນ. ແລະເງິນກັບ ອ້າຍໄດ້ຂ່າວວ່າກະປຸກຊຸມເຈົ້າທຸບເບິດແລ້ວບໍ່ລະ? ທຸບແລ້ວ ທຸບແລ້ວ. ທຸບມັນເຮັດຫຍັງ? ພອດດິນນາສາວ ພອດເຮັດສວນ ເຮັດໄຮ່ນະ. ເຮັດໄຮ່ໃຫ້ນາສາວ ເຮັດໄຮ່ກິນເຂົ້ານີ້. ໂອ້ ມັນຕ້ອງຟອດທຸກປີບໍ່ນ້ອງ? ບໍ່ ມັນບໍ່ໄດ້ຟອດກະຖາງເອົາ ຖາງເອົາ. ມັນຕ້ອງໄດ້ຖາງທຸກປີ. ປີນີ້ບໍ່ໄຫວແລ້ວກໍເລີຍຍັງບໍ່ຂາຍໃຫ້. ຕັດສິນໃຈວ່າຊິຟອດລອງເບິ່ງ ວ່າຊິປູກເຂົ້າລອງເບິ່ງແບບນັ້ນນະ. ແລ້ວກໍປູກກ້ວຍແດ່ ເຮົາໄປຂຸດຄຸມກ້ວຍມື້ວານນີ້. ໂອເຄ ຍັງເຫຼືອຢູ່ບໍ່ລະເງິນ? ຍັງເຫຼືອ. ເຫຼືອຫຼາຍປານໃດ? 7 ລ້ານ. ເຫຼືອ 7 ລ້ານ. ໂດຍ. ຕີໄປປະມານໝື່ນໜຶ່ງຊະ ປະມານໝື່ນ. ເອົາ ສະແດງເງິນເຈົ້າຫຼາຍອີ່ຫຼີ. ເຈົ້າໄປຟອດໃຫ້ນ້າສາວເທົ່າໃດ? 2 ລ້ານ. 2 ລ້ານ. ສະແດງວ່າເງິນມີຮອດ 8-9 ລ້ານ. ເງິນພວກທີມງານມາໃຫ້ແລ້ວ ເກັບໄວ້ຢອດໃນກະປຸກ. ບໍ່ໄດ້ຊື້ກິນຫຍັງ. ປະຢັດ. ໂອ້ ຖືວ່າປະຢັດເຕີບຢູ່ ສົມຄວນ. ໂອເຄ ເອົາໄວ້ການຮຽນ. ເອີ ດີແລ້ວ ດີແລ້ວ ດີແລ້ວ. ແລ້ວບັດນີ້ລະມີຜູ້ເພິ່ນຢາກສົ່ງເສີມອີກຫັ້ນນະ ເພິ່ນຝາກອ້າຍມາ ຝາກມາແຕ່ມື້ກ່ອນພຸ້ນແຫຼະ ວ່າຊິມາມື້ຄືນນີ້ກະຄ່ຳກ່ອນ ກະບໍ່ຮູ້ວ່າເພິ່ນຊິວ່າແນວໃດ ແຕ່ມີແຕ່ອ້າຍຊິສົ່ງບອກເພິ່ນຫັ້ນແຫຼະ. ກະຊິຄ່າວໆປະມານນັ້ນແຫຼະພີ່ນ້ອງເອີຍ ຄັນຊິວ່າຫຼາຍພັດຄືວ່າຫຼາຍ ຄັນຊິວ່າໜ້ອຍພັດຄືວ່າໜ້ອຍ ກະເຮົາເບິ່ງຕາມ ຮະ ແມ່ນ ມັນເວົ້າຍາກ ມັນເວົ້າຍາກ. ຄັນສົມມຸດວ່າໂຮງຮຽນເພິ່ນຮັບຜິດຊອບ ເພິ່ນລ້ຽງເບິດ ເຂົ້ານ້ຳຊ້ຳປາ ເຈົ້າຕ້ອງຈ່າຍປີເທົ່ານີ້ ເທົ່ານີ້ ເທົ່ານີ້ ເຮົາເວົ້າໄດ້ແບບນັ້ນ. ອັນນີ້ເຮົາເວົ້າບໍ່ໄດ້ ເວົ້າຫຼາຍໂພດ ມັນກໍຫຼາຍໂພດ ເວົ້າຫຼາຍພັດຊິຄື ເວົ້າບໍ່ໄດ້ເລີຍໂຕນີ້ ເພາະວ່າມັນແລ້ວແຕ່ເຮົາຊິໃຊ້ຈ່າຍ ຄືນ້ຳມັນນີ້ກໍລິດລະສາມສີ່ ສີ່ ບໍ່ລິດ ຫ້ອງບໍ່ ລິດນ້ຳມັນລົດກະຊວນມັນ 45 ນ້ຳມັນຕອນນີ້ກໍຊິໄດ້ບໍ່ 30 ປາຍ ລາວໆນີ້ແຫຼະ 30 40 ລິດໜຶ່ງ. ນ້ອງເພິ່ນຂີ່ກັບໄປກັບມາ ບັດນີ້ພັດຕ້ອງທ່ຽວມາກິນເຂົ້າພີ້ບໍ່? ບໍ່ນາ ຕອນບ່າຍມາບໍ່? ໄປບ້ານດົງກໍຊິໄດ້ມາຄືເກົ່າບໍ່? ກະ ກິນຢູ່ຫັ້ນ ກິນຢູ່ຫັ້ນເລີຍ ກິນຢູ່ໃນໂຮງຮຽນເລີຍ ຊື້ເຂົ້າຊື້ນ້ຳຢູ່ພຸ້ນເລີຍ. ຖ້າບໍ່ມີເງິນກໍຕ້ອງມາກິນຢູ່ເຮືອນ. ມັນຈຶ່ງບໍ່ໄດ້ເສຍນ້ຳມັນ ຄັນເຮົາກິນຢູ່ພຸ້ນນະ. ໂອເຄ ໂອເຄ ເຄີຍໄດ້ທີໜຶ່ງຢູ່ບໍ່ເຈົ້າ? ບໍ່ຮູ້ຄືກັນ ຕັ້ງແຕ່ເຮົາ ປ.3 ກໍບໍ່ຮູ້. ບໍ່ ຕັ້ງທີ່ເຈົ້າຮຽນທີ່ຜ່ານມານີ້ນະລະ? ກໍບາງທີໄດ້. ສະແດງວ່ານ້ອງລຽງຮຽນເກັ່ງເຕີບ. ຕອນຫ້ອງ ປ.3 ນະ ພໍນ້ອງຮູ້ກ່ອນ ພວກທີ່ຈິງຍັງບໍ່ທັນຮູ້ເລີຍ. ເຈົ້າກິນປາຫຼາຍບໍ່? ເພິ່ນວ່າຄົນກິນປາຫຼາຍສະຫຼາດໄດ໋. ບໍ່ເຄີຍເຫັນນະ ບໍ່ໄດ້ກິນອີ່ຫຍັງ ຂະໜົມກໍ ຂອງຫວານບໍ່ມັກເດ້. ຖ້າກິນແລ້ວມັນຮາກ ຂະໜາດກິນເສຊວນມື້ນັ້ນ ກິນສອງຖ້ວຍນ້ອຍໆນະ ກໍຮາກແລ້ວ. ແຕ່ນີ້ນະກິນຫຼາຍກວ່າໝູ່ ກໍແຕ່ຈິງນະ ຂ້ອຍນະ ຄັນກິນເຄື່ອງຫວານ ກິນຫຼາຍມັນມີແຕ່ໄຂມັນໄດ໋ ຄືໃຫ້ ແຕ່ບໍ່ກິນປາອີກເດ້. ເມື່ອຍເດ້ ໂອເຄ ແລະອັນກອງມີ ເຈົ້າໄດ້ ເຈົ້າຮຽນບໍ່? ອ້າຍເຄີຍຖາມເຈົ້າບໍ່? ບໍ່ໄດ້ຮຽນ. ເຈົ້າບໍ່ໄດ້ຮຽນເນາະ? ໂດຍ ບໍ່ໄດ້ຮຽນ ບໍ່ໄດ້ຮຽນເລີຍ. ບໍ່ໄດ້ຮຽນເລີຍ. ໂອເຄ ໂອເຄ ບໍ່ມີໂອກາດໄດ້ຮຽນເລີຍຜູ້ນີ້. ແຕ່ວ່າອ້າຍຖາມຕໍ່ອີກໜ້ອຍໜຶ່ງ ອັນນ້ອງລຽງ ເຈົ້າຊິ ຄັນມີເງິນພໍໄດ້ຮຽນໄປເລື້ອຍໆນະ ຊິຮຽນຮອດໃສລະ? ຖ້າມີເງິນຫຼາຍນະ ກໍຮຽນຮອດຈົບ ມ.7 ແຫຼະ. ຖ້າບໍ່ມີ ເຮົາກໍຮຽນຮອດ ມ.2 ມ.3 ມ.4 ມ.5 ນີ້ກໍໄດ້. ແຕ່ວ່າສົມມຸດວ່າເຈົ້າອອກຕອນນີ້ກໍຄວາມຮູ້ກໍພໍມີຢູ່. ໂດຍ ໜັງສືອີ່ຫຍັງກໍພໍຂຽນ. ມັນມີແຕ່ມັນບໍ່ອັນນັ້ນ ບໍ່ຮູ້ຫຼາຍເດ້. ຄັນເຮົາຮຽນຈົບ ເຮົາໄດ້ຮູ້ຫຼາຍພາສາ. ພາສາລາວກັບຄະນິດສາດເຈົ້າເກັ່ງຕົວໃດ? ພາສາລາວ. ພາສາລາວ. ໂດຍ ບວກເລກລົບເລກນີ້ກໍໄດ້ຢູ່? ໄດ້ ແຕ່ມັນໄດ້ໜ້ອຍດຽວ. ໄດ້ໜ້ອຍດຽວ. ອ້າຍເຄີຍຖາມໄປວ່າຕອນນັ້ນ ຖາມເຈົ້າບໍ່? ໄວຢູ່ເດ້. ເອີຍ ຖາມແຕ່ງຈິງບໍ່? ເພິ່ນບວກເລກໄວໆ ແມ່ນຖາມເຈົ້າພ້ອມບໍ່? ອ້າຍບໍ່ຢາກຈື່ປານໃດ. ແຕ່ງຈິງລາວຮູ້ໄດ້ເລກນະ. ວ່າເພິ່ນບວກເລກໄວຕິ? ແຕ່ງຈິງຫັ້ນຮູ້ເລກ ແຕ່ວ່າໜັງສືຫັ້ນບໍ່ຄ່ອຍໄດ້ປານໃດ. ໜັງສືໄທລາວກໍຍັງບໍ່ໄດ້. ແຕ່ລຽງຫັ້ນໜັງສືຫັ້ນໄດ້ໝົດ ແຕ່ເລກຫັ້ນ ເລກບໍ່ເກັ່ງຕິ? ໂດຍ ເລກບໍ່ເກັ່ງ. ໄດ້ໜ້ອຍດຽວ. ມັນຊິໄປຄົນລະທາງ ມັນຊິເກັ່ງໄປຄົນລະແບບ. ແຕ່ຄິດໄລ່ອະ ໄດ້ຢູ່ ໄດ້ໜ້ອຍດຽວ. 17 ບວກ 17 ເທົ່າໃດ? 7 ບວກ 17 ບໍ່ 14. 17 ບວກ 24 ດຽວ ບໍ່ແມ່ນ 7 ບວກ 7 ໂອເຄ ບໍ່ເປັນຫຍັງ 24 ເອົາໄວ້ ເອົາໄວ້ ຮະ 24 ບໍ່ແມ່ນ 17 ບວກ 17 7 ບວກ 17 ບໍ່? ບໍ່ແມ່ນ. ເອີ 17 ໄມ່ຖືກ. 28 ບໍ່ແມ່ນ. 26 ໄມ່ຖືກ. ບໍ່ແມ່ນ. ເອົາຫຍັງ? ໄມ່ຖືກ. ໂອ້ 17 ເບິ່ງເດີ ເບິ່ງເດີ ຂ້ອຍ ເບິ່ງເດີ. ອ້າຍບວກໄວ້ແລ້ວນີ້ ອ້າຍອອກແລ້ວ ເລກທີ່ເອົາອອກແລ້ວນີ້. ໂອເຄ ເວີຍ 34. ເອີ ອຸ້ຍ ໄວເຮີ້ຍ ຜູ້ບໍ່ໄດ້ຮຽນພັດເປັນກ່ອນ. ອາຍຸ ຂ້ອຍງຶດ ເນາະ ຂ້ອຍເວົ້າຕາມລາວ ເມື່ອກີ້ນີ້ລາວວ່າ 17 ລາວຄິດວ່າ 7 ບວກ 7 ຂ້ອຍກໍເລີຍເວົ້າຕາມ 14 14 ບວກ 16 ເທົ່າໃດ? ເອົາ ໃຜຄິດໄດ້ກ່ອນ? 14 ບວກ 16 ຫວາ? ໂດຍ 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 14 ບວກ 16 ເທົ່າໃດ ເທົ່າໃດ? 14 ບວກ 16 30 ອັນນັ້ນ 30 32. ພີ່ ຜູ້ນີ້ຖືກ. ອ້າວ ຂ້ອຍບໍ່ຖືກ. ໂອ້ຍ 14 ບວກ 16 ໄປຮອດ 32 ຜູ້ນີ້. ເຮົາກໍບໍ່ຮູ້ລະ. ແຕ່ວ່ານ້ອງກອງມີມັນເກັ່ງເວີຍ. ເອົ້າ ກອງມີກໍເກັ່ງແດ່ເນາະ. ສະຫຼຸບຄືເປັນເລກລະ ຄືເກັ່ງແທ້. ໂອ້ຍ ນີ້ເກັ່ງ ຄິດແບບປັບ ປັບ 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 ປັບເລີຍ. ຂ້ອຍຮູ້. ຂ້ອຍກໍບໍ່ຮູ້ເນາະ ຂ້ອຍນະ 32 ນະ 30 ໂອ້ ລາວນະ ຖ້າລາວຮຽນນະ ລາວຮູ້ເລກ ເນາະ. ເກັ່ງເວີຍ ເຂົ້າທ່າຢູ່ ເຂົ້າທ່າຢູ່. ຕໍ່ອີກເລີຍນະ. ຢາກໃຫ້ຕໍ່ອີກຢູ່ບໍ່? ແມ່ນ. ຕໍ່ຫຼາຍ ມາບໍ່ເປັນ. ເອົາຫຼາຍໆເລີຍ ເອົາ ແຕ່ອາດຈະໃຊ້ເຄື່ອງຄິດເລກເອົາ. 24 ບວກ ເອົາໃຫ້ໝົດເລີຍ 28 ເອົ້າ 24 ບວກ 28 ໂອເຄ ເອົາແນວ ນັບເລີຍ 41 2 42. ບໍ່ແມ່ນ. ອ້າວ ແມ່ນຢູ່ໃນ 24 24 25 26 27 28 29 30 31 32 33 34 35 36 37 38 39 40 41 42 43 44 45 46 47 47. ບໍ່ຖືກ. ອ້າວ ຍັງບໍ່ຖືກບໍ່? ເບິ່ງເດີ ເຈົ້າຢ່າພາເວົ້າ ຄິດກ່ອນ. ໃຈເຢັນໆ ໃຈເຢັນໆ ຕັ້ງສະຕິກ່ອນ. 24 ບວກ 28 24 ມັນອອກແລ້ວນີ້ ອອກແລ້ວ. 34 35 36 37 38 39 40 41 42. ໂອ້ ພີ່ຜູ້ນີ້ຖືກ. ໂອ້ ໄວອີ່ຫຼີເວີຍ. ໂອ້ ເກັ່ງວ່າ. ຂ້ອຍກໍບໍ່ຖືກຈັກເທື່ອ ເນາະ. ບໍ່ ວິທີບວກເລກຫັ້ນ ເຈົ້າຕ້ອງເອົາອັນນ່າ ເອົາເຫງົ້າມັນ ເພິ່ນເອີ້ນເຫງົ້າບໍ່ ຊິເອີ້ນແນວໃດ? ເອົາເຫງົ້າມັນມາບວກກັນ. ຕໍ່ອີກບໍ່ເລີຍ ຢູ່ນຳເລີຍ. ດຽວອ້າຍຊິບອກເຈົ້າ ສົມມຸດວ່າ 20 ບວກ 20 ຊິເທົ່າໃດ? 40. ໂອເຄ 40 ແຫຼະ ເຈົ້າເອົາປາຍມັນອອກ ອ້າຍບອກເທົ່າໃດກີ້ນີ້? ຮະ? 24 ບວກ 28 ບໍ່? ໂອເຄ 20 ບວກ 20 ເປັນ 40 ເຈົ້າເອົາປາຍມັນ ບັດນີ້ 4 ກັບ 8 ມາບວກໃສ່ກັນ ມັນມາເພີ່ມກັນຫັ້ນນະ ມັນລະເປັນແນວນັ້ນ ວິທີບວກເລກ. ເຈົ້າຢ່າມາເວົ້ານະ. ເອົາ ເອົາລີຖາມ ເອົາອີກບາດໜຶ່ງ ເພາະວ່າມັນຊິດົນໂພດ. ເອົາອີກບາດໜຶ່ງພໍ 23 ບວກ 14 ເອົາງ່າຍໆ 23 23 ບວກ 14 38. ໄມ່ຖືກ. ອ້າວ 20 20 ອັນຫຍັງ 23 ຢຸດກ່ອນ ຄ່ອຍເວົ້າໃໝ່ 23 ຢ່າເວົ້າ 23 ບວກ 14. ໂດຍ ມັນອອກແລ້ວໃນເລກໃນນີ້ 14 23 23 23 ບວກ 14 27. No. 26 25 ອັນຫຍັງ? ບໍ່ແມ່ນ. ເບິ່ງເດີ ອັນນີ້ກໍບໍ່ຖືກ. No. 30. ໄມ່ຖືກ. 30 ອັນນັ້ນ 30 38. No. ເທົ່າໃດກໍ? 23. 23 23 ບວກ 14. ແມ່ນ. 30 30 30. ເອົາປາຍມັນ 36. No. ເບິ່ງເດີ 37. 23 ໂອເຄ ຖືກ. ໄດ້ ຂ້ອຍເວົ້າເລີຍນະ. ນີ້ແຫຼະ ຂຽນໄວ້ຢູ່. ຂ້ອຍກໍບໍ່ຖືກ ກໍວ່າຫຼີ ຂ້ອຍງຶດ ຂ້ອຍບໍ່ຮູ້ແຫຼະເລື່ອງເລກນີ້ ຂ້ອຍໂງ່ເອງ. ແຕ່ວ່າພາສາລາວນະຊິໄດ້ເນາະ. ພາສາຫັ້ນໄດ້. ຄັນອັນນັ້ນບວກ 40 40 ເອົາເດ້. ມັນງ່າຍໂພດອັນນ່າ. ເບິ່ງ ອາດຊິຂຽນພາສາລາວໃຫ້ເຈົ້າອ່ານ. ເບິ່ງ ລອງນ້ອງລຽງກ່ອນ ມັນຊິສ່ຳໃດຫື ວ່າເກັ່ງພາສາລາວ. ອ້າຍກໍຢາກລືມຄືກັນໃນພາສາລາວນີ້ກໍໄດ້. ກໍມີນະ ອ່ານ. ບໍ່ ເອົາຕົວເທິງຫັ້ນເດີ ເອົາເຈົ້າອ່ານງ່າຍໆ ຂຽນງ່າຍໆເລີຍນີ້. ຂ້ອຍຮັກເຈົ້າເດີ. ເອົາ ຄືເອົາງ່າຍເນາະ. ພາສາໄທໄດ້ໝົດ. ພາສາໄທເຈົ້າກໍໄດ້ແມ່ນບໍ່? ໄດ້. ເກັ່ງພາສາລາວອີ່ຫຼີເວີຍ. ລາວເກັ່ງນະ. ຕົວເລກນີ້ບໍ່ຄ່ອຍເກັ່ງ. ໂອເຄ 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 ຮູ້ເລື່ອງຊັ້ນນະ ພໍລະ. ເມື່ອຍຖາມເລີຍ. ເຮົາເວລາເຂົາຊື້ເຄື່ອງເຮົາກໍເຂົ້າໃຈ ເຮົາຮູ້ຄິດຫຼາຍ. ຄົນເຮົາມັນມີພອນສະຫວັນໄປຄົນລະຢ່າງຄົນລະແບບ ບາງຄົນເກັ່ງເລື່ອງນີ້ ບາງຄົນເກັ່ງເລື່ອງນີ້ ເລື່ອງນີ້ ເລື່ອງນີ້ ແລ້ວແຕ່ນະ. ແຕ່ວ່າ ໃຫ້ກູເຮຍອ່ານເບິ່ງພາສາໄທ. ລາວບໍ່ເປັນ ລາວເກັ່ງເລກ. ລາວ ລາວຍັງຮູ້ໄດ້ ໂດຍ ລາວກໍຍັງຮູ້. ເປັນແຕ່ ຢ້ານເປັນແຕ່ໂດຍນະ. ເປັນແຕ່ໂດຍເນາະ. ໂອເຄລະ ການຊ່ວຍເຫຼືອເຈົ້າເລື່ອງນີ້ເລີຍລະ ນ້ອງລຽງ ຍັງບໍ່ໄດ້ມີໃຜຊ່ອຍເລື່ອງເຮືອນເລື່ອງຊານບໍ່? ຍັງຢູ່ບໍ່? ຍັງ. ຍັງສະໝ້ອຍສະໝີຢູ່ເນາະ. ຍັງບໍ່ໄດ້ຂ່າວເລີຍ. ຍັງບໍ່ໄດ້ຂ່າວເລີຍ. ໂດຍ. ແຕ່ກໍແບບ ມີແຕ່ເງິນທໍ່ເງິນເກັບຫັ້ນບໍ່? ເງິນທໍ່ທຸບກະປຸກຢູ່ໃນກະປຸກຫະ. ໂດຍ. ເຈົ້າເວົ້ານຳອ້າຍກີ້ນີ້ເງິນ 7 ລ້ານ. ໂອເຄ ໂອເຄ ແນວອື່ນກໍຍັງບໍ່ມີເນາະ. ແຕ່ວ່າເລື່ອງຖ້າມີຜູ້ຊ່ອຍລະຊິເຮັດຢູ່ໃສຈັ່ງໃດ ຮູ້ລະບໍ່? ຄຸຍກັນລະບໍ່? ໂຕນີ້ຊິປຸກຢູ່ໃສ? ມີແລ້ວບ່ອນເຮັດ. ຢູ່ໃສ? ເຮັດຢູ່ເທິງເຮືອນຂອງແມ່ເຖົ້າ ແມ່ເຖົ້າກໍໄດ້. ເຮັດຢູ່ຫຼັງເຮືອນ. ເຮົາຕ້ອງອັນນັ້ນ ເຮົາຕ້ອງອັນນັ້ນ ເຮັດບ່ອນນັ້ນ ບ່ອນເທິງ ຫຼືວ່າເຮັດບ່ອນນີ້ກໍໄດ້. ຍັບມາເຮັດຢູ່ນີ້ກໍໄດ້ບໍ່? ໄດ້. ເຮົາຕ້ອງເອົາລົດໄຖອີກ. ຕ້ອງຟອດໃໝ່ອີກ. ແມ່ນ. ອັນນີ້ເຮືອນເຈົ້າຢູ່ນີ້ບໍ່ລະ? ໂດຍ. ນ້ອງກອງມີຢູ່ນີ້. ວ່າຊິຕັ້ງໝ່ອງນີ້ລະ. ຫັນໜ້າລົງອອກທາງພີ້ບໍ່? ໂດຍ. ເຈົ້າກໍຢ່າຕັ້ງໝິ່ນຫຼາຍ ພີ້ຕ້ອງຈັບ ຍັບມາທາງໃນໜ້ອຍໜຶ່ງ. ໂດຍ. ໄດ້ ມັນຈັ່ງຄັກ. ສ່ວນໂຕລາວກໍແລ້ວແຕ່ ສ່ວນໂຕຄິດວ່າ ກັບ ເບິ່ງກ່ອນເດີ ອັນ ຄັນນ້ອງລຽງກໍຢູ່ແຖວນີ້ກໍຄັກຢູ່ ຢູ່ໃນ ຄືຊິວ່າໃນໂພດເນາະ. ໂດຍ. ບັງໄດ້ບາດນີ້ ຢູ່ແຖວນີ້ກໍໄດ້ນີ້. ໄດ້. ມັນຊິບັງກັນ ແຕ່ກໍມີແຕ່ເສົາ ເຈົ້າກໍໄດ້ຕິ? ມີແຕ່ເສົາ. ມີແຕ່ເສົາຄືກັນ. ໂດຍ ມີແຕ່ເສົາຄືກັນ. ນີ້ກໍສູ້ ແຕ່ຈິງບໍ່ໄດ້ແລ້ວ ຊິແລ້ວແຫຼະເຮືອນລາວທາງໃນ. ສູ້ຈິງບໍ່ໄດ້ແລ້ວ. ທັງຫ້ອງນ້ຳ ທັງເຮືອນຄົວ. ມີຫ້ອງນ້ຳພ້ອມ? ແມ່ນ. ໂອ້ ຫ້ອງນ້ຳ ນ້ຳປະປາ. ມີນ້ຳປະປາໃຫ້ພ້ອມ. ແມ່ນ ແລະກໍໂທລະສັບ ສອງກັອກ. ມີໂທລະສັບອີກ. ໂດຍ. ເອົາເລີຍ ແລະກໍເງິນ 2 ລ້ານ 7. ໂອ້ ເອົາ ຄືມາເລື້ອຍໆເນາະ ຄືດີແທ້. ຈິງເຂົາດີຕະຫຼອດລະ. ໂດຍ ໂດຍ ໂດຍ. ອໍ ຍັງມີສະໝອງ. ອົດເອົາ ອົດເອົາ ຈັກມື້ຟ້າກໍມີຕານ້ອງເອີຍ. ແລ້ວກໍຈັກມື້ໜຶ່ງກໍເປັນວັນຂອງເຮົາເອງແຫຼະ. ບໍ່ເປັນຫຍັງ. ໄປຊະ ເຮົາປະມານນີ້ແຫຼະ ຢ່າມາລົບກວນຊຸມເຈົ້າ. ຊິໄປກ້ານຂຽດຕໍ່ບໍ່ ຫຼືວ່າ ຄົງຊິບໍ່ໄດ້ໄປແລ້ວ. 8 ໂມງລະ. 8 ໂມງແລ້ວໄດ໋. ມັນດຶກແລ້ວ ມັນຄ່ຳ. ພີ່ນ້ອງເອີຍ ເຂົາກໍຊິມາແລ້ວ. ມື້ອື່ນໄປໃສ? ມື້ອື່ນບໍ່? ມື້ອື່ນວ່າຊິຮັກສາບ່ອນເຮັດຄອກໝູຫັ້ນ. ເຮັດຄອກໝູ. ລາວຍັງມີຄອກໝູອີກເດ້ ຂ່າວດີລາວ. ມີຂ່າວດີ. ບັກຫຼາຍເຕັມ. ໂອ້ ຊິເປັນເຈ້ລ້ຽງໝູ ອີເລິກ. ດິນຈີນະ ລຸງຊິຊື້ມາໃຫ້ບໍ່? ດິນບລັອກ. ໂດຍ. ດິນບລັອກນະ ປະມານຫ້ອງໜຶ່ງ ຫ້ອງຂ້ອຍນອນເລີຍເດ້. ດິນບລັອກນະ. ໂອ້ ຊິເປັນເຈ້ຂາຍໝູແລ້ວບາດນີ້. ເອົາມາໃຫ້ຍ່າງຢູ່ໄດ້ຈັກໂຕໄປເລີຍ. ກອງມີ ເຈ້ກອງມີ. ເຈ້ກອງມີ ແມ່ນແຫຼະ ເຈ້ກອງມີ. ຍັງບໍ່ທັນໄດ້ເປັນເຈ້. ຫາເຮືອນແລ້ວເພິ່ນຈຶ່ງເອີ້ນເປັນເຈ້. ບໍ່? ໂອ້ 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 ເອີຍ ເຮືອນບໍ່ແລ້ວກໍຮ້ອງໄດ້. ເຈ້ກອງ ເຈ້ກອງ ເຈ້ກອງລ້ຽງເບຍນີ້. ລ້ຽງເບຍ. ເຈ້ກອງເອີຍ ຂໍເບຍກິນແດ່. ໂອເຄ ວ່າຊັ້ນວ່າຊີ້ເດີ ຂ້ອຍບໍ່ໄດ້ຊື້ຫຍັງມາຝາກ ເອົາໃຫ້ໄປຊື້ນ້ຳກິນມື້ອື່ນ. ເອົາໃຫ້ ເອົາໃຫ້ ເອົາຄົນລະໃບ ໃຫ້ຄົນລະໃບ. ເດີ ບ່າວລີ ຂອບໃຈເດີບ່າວລີ. ຂອບໃຈຫຼາຍໆ. ສຸຂະພາບບ່າວລີແຂງແຮງເດີ. ຂໍໃຫ້ລ່ຳລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ແມ່ບ່າວລີສຸຂະພາບແຂງແຮງ ຂໍໃຫ້ດີໄວໆເດີ. ລາວໄຂ້ແລ້ວບໍ່? ໂດຍ ໄຂ້ແລ້ວ ແຕ່ວ່າຕ້ອງທ່ຽວຫາໝໍຕະຫຼອດ ໄປຕະຫຼອດ ໄປເລື້ອຍໆ ໄຄຢູ່ເຈົ້າ. ໂອເຄ ໄປ ໄດ້ແລ້ວ ຂອບໃຈຫຼາຍໆ. ເອົາໄມ້ໃຫ້ຂ້ອຍແດ່. ຊິເມືອປະແລ້ວບັດນີ້. ໂອເຄ ແລ້ວຈັ່ງວ່າກັນເນາະ. ໂອເຄ ໄປ ໄປ ເດີນທາງກ່ອນພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງ ບ່າວລີກໍຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມາຖາມທາງນ້ອງໆເພິ່ນເລື່ອງການສຶກສາ ເລື່ອງທຶນການສຶກສາວ່າເປັນແນວໃດຈັ່ງໃດ. ກໍຄືບ່າວລີເວົ້າຫັ້ນແຫຼະ ມັນເວົ້າຕີໄປແບບຕົວເລກກົມໆບໍ່ໄດ້ ຕີໄປຄ່າວໆ ຕີໄປຄົນລະປະມານຈັກ 3000 ບາດຊະ. ຄັນວ່າຢ່າງ 5-6 ເດືອນຫັ້ນນະ ບໍ່ຮູ້ຊິພໍຫຼືບໍ່ແຫຼະ ພີ່ນ້ອງກໍຕີຕ່ຳໆໄວ້ເນາະ. ຄັນເວົ້າຫຼາຍໄປຄືຊິວ່າຫຼາຍ ກໍໃຫ້ນ້ອງເພິ່ນປະຢັດໃຊ້ຫັ້ນນະ ກໍກະວ່າໜ້າຈະພໍໄດ້ຢູ່. ເພິ່ນຖືໄປໂຮງຮຽນກໍມື້ລະ 10 ພັນ 5 ພັນ 10 ພັນກີບນີ້ແຫຼະ ກໍໜ້າຈະໄດ້. ແຕ່ວ່າມັນຊິໜັກກັບພວກນ້ຳມັນລົດ ແລ້ວກະພວກເສື້ອຜ້າພວກນັ້ນແຫຼະ ພວກກະເປົາ ພວກເກີບ ພວກສິ້ນ ພວກເສື້ອ ປະມານນັ້ນແຫຼະພີ່ນ້ອງເອີຍ. ເອົາ ຢູ່ດີມີແຮງແນວໃດກໍຈັ່ງວ່າກັນ ບາຍບາຍເດີ. ຝາກນ້ອງໆເພິ່ນແດ່ເຈົ້າ. ໂອ້ ໄດ້ລະ ມາແຕ່ການຄຽດບໍ່? ໂດຍ ຮຽບຮ້ອຍ. ໄດ້ຫຼາຍບໍ່ນາງ ເບິ່ງຫາ? ໂອ້ ເບິ່ງຫາ ອ້າຍຂໍໂທດ. ໂອ້ຍ ຂະໜອງເພິ່ນເບິ່ງແດ່ ພີ່ນ້ອງເອີຍ. ມັນຫາກຊິແມ່ນຫັ້ນແລ້ວ ໃສ່ເກີບໄປກ້ານຂຽດກໍໄດ້. ບໍ່ ອັນນີ້ນະ ວ່າຊິເມືອເອງ ເມືອສະຫຼັບວ່າ ມາພີ້ ແລ້ວເບິ່ງທາງຫຼັງ ຜີບ້ານະຢືນບ່ອນນັ້ນອີກພຸ້ນ. ແຕ່ຕອນເຮົາໄປ ເຮົາເອົາແມງຂີ້ນູນນະ ແຕ່ວ່າເຮົາເກັບໃຫ້ ເກັບນະ ສະຫຼາເອີ້ນ ເອີ້ນແລ້ວບໍ່ຕອບ ແຕ່ເຮົາວ່າຊິໄປເບິ່ງຂ້າງຫຼັງ ແຮງເຂົາຢູ່ບ່ອນນີ້ປ້າ. ຜີບ້າບໍ່? ຜີບ້າບໍ່ ຫຼືແນວໃດ? ວ່າຊິໄປຫາຂ້ອຍນະ. ຂ້ອຍເກັບອັນນັ້ນ ຂ້ອຍບໍ່ຮູ້ເດ້. ມາແລ້ວ ອັນນີ້ມາແລ້ວ. ໄປຫຼາຍຄົນບໍ່ ໄປກ້ານນະນາງ? ສາວລາ ແລະ ນ້ອງແຕງຈິງກັບຂ້ອຍ. ໃຊ່ແຕງຈິງເດ້ຫະ? ນ້ອງແຕງຈິງ. ແຕ່ນ້ອງແຕງຈິງຢູ່ໃສ? ວ້າຍ ເຈົ້າກໍໄປບໍ່? ບໍ່ໄດ້ໄປ ໄປກ້ານແມງອັນນີ້ຊື່. ໄປກ້ານແມງຂະໜູນ ຄົນດຽວ. ອັນກົກຂາມນັ້ນບໍ່? ໂອ້ຍ ລາວເຫັນຢູ່ ວິ່ງ ວິ່ງ ວິ່ງຢູ່ ນຶກວ່າໃຜກ້ານຊະດອກ. ຈ່າຍໄດ້ນີ້ໃຫ້ນະບ່າວ. ຮະ? ເຈົ້າຊິເອົາໃຫ້ອ້າຍ ແລ້ວເຈົ້າຊິກິນໃສຊະນາງ? ລາວບໍ່ໄດ້ກິນເດ້. ເຈົ້າບໍ່ໄດ້ກິນຂຽດ? ເອົາ ພໍ່ແມ່ເດ້ຊະ? ເອົາໄປກ້ານມາເຮັດຫຍັງ ອັນຈັ່ງບໍ່ກິນອັນນີ້? ວ່າເຮັດ ຖ້າໄປກ້ານກໍເຮັດກິນມື້ອື່ນເດ້. ໃຫ້ນະບ່າວເອົາເມືອ ນ້ຳຈິດນ້ຳໃຈໄດ໋. ເຈົ້າຫັກຂາມັນບໍ່? ບໍ່ຫັກ. ບໍ່ໄດ້ຫັກຂາມັນບໍ່? ລວກໂລດນະ. ລວກ ໃສ່ນ້ຳແລ້ວກໍລວກຈຸ່ມເລີຍ. ໂອ້ ລວກເລີຍ ແລ້ວກໍຊົ່ວເລີຍບັດນີ້. ຕາມນະບ່າວແຫຼະ ນະບ່າວຊິເຮັດຫຍັງກໍເຮັດແຫຼະເນາະ. ຈະໃຫ້ອ້າຍເບິດກະປຸກເລີຍບໍ່? ແມ່ນ ນະບ່າວມາມື້ໃດເອົາມາມື້ ອ້າຍຊື້ຊະ. ບໍ່ ກະຕຸກ ອ້າຍຊື້ນຳຊະ. ກະຕຸກນີ້ຍາກໆ ແລ້ວຂ້ອຍຫາຂ້ອຍສາດເບິ່ງ ຄວາມໝາຍວ່າເຈົ້າເຈາະກະປຸກນີ້ບໍ່ໄດ້ແມ່ນງ່າຍບໍ່? ກະບາບກະເບາະ. ຊົ່ວໂມງມັນໄດ້ເຈາະນີ້ນະ. ເອົາຈັ່ງຊີ້ຊະ ອັນເຈົ້າຈັບໂຄມໃຫ້ອ້າຍນີ້ ຈັບໂຄມໃຫ້ອ້າຍ ສ່ອງໄປຫາໃຈດີກໍໄດ້ ສ່ອງໄປໂລດ. ໂອເຄ ເບິ່ງກ່ອນເດີ ອ້າຍກຳລັງຄຸຍກັບນ້ອງລ້ຽງ ນ້ອງກົງມີແລ້ວກີ້ນີ້ຫັ້ນນະ. ກຳລັງຄຸຍກັນແລ້ວແຫຼະ ອ້າຍຖາມເລື່ອງການສຶກສາຊຸມເຈົ້າ ເລື່ອງທຶນການສຶກສາຊຸມເຈົ້າຫັ້ນແຫຼະ. ອັນນີ້ແຫຼະ ກໍຄຸຍແລ້ວແລ້ວແຫຼະ ກໍປະມານດຽວກັນຫັ້ນແຫຼະ ເພາະເພິ່ນຮຽນພ້ອມໆກັນ. ແລ້ວວ່າຊິເມືອແມ່ນບໍ່? ກຳລັງຊິເມືອແລ້ວ. ເຮັດນະ ເຂົ້າກັບຫຍັງລະບາດນີ້? ກິນເຂົ້າກັບປາ. ໃຫ້ບັກນີ້ນະ ເອົາເມືອໃຫ້ອົມ ໃຫ້ບ່າວຕຽງເດ້. ໃຫ້ບ່າວຕຽງນີ້. ຢ້ານບ່າວບໍ່ຢາກກິນແຫຼະ ບ່າວ ນີ້ ເບິ່ງ ເບິ່ງເຮັດ ໄດ້ ໄດ້ ໝໍລ້ຽງ ນີ້ໆໆ ກວ່າຢູ່ ອາດຢາກໄລ່ ໜ້າກວ່າຢູ່ ອາດຢາກໄລ່ ກວ່າຢູ່ ກວ່າ ມີມຶງຕີຄົນນີ້ມັນຕາຍ ຍາຍ ຫຍັງເກາະ? ຕີນລະໝົດບາດເລີຍ ຜີບ້າ. ແລ່ນບໍ່? ຢູ່ຕະຫຼາດອັນບໍ່ດີ ໂອ້ໂຫ ລາວຊິແລ່ນໄປຫາຂ້ອຍ ສາວລາເອີ້ນ ສາວລາເອີ້ນແບບ ອັນນັ້ນໄປເອົາ ຈີດີ ອັນນັ້ນໄປເອົາ ໂອ້ ເຫັນເຂົານະ ເອົາ ເອົາ ເສື້ອຂານີ້ ຂານີ້ ລາວໃສ່ເສື້ອຂາສັ້ນແລ້ວ ເສື້ອຂາສັ້ນ ເສື້ອຂາສັ້ນ ເສື້ອແຂນສັ້ນລະຫວາ. ແລ້ວລາວວິ່ງ ລາວຕາມເຈົ້າມານີ້ ມານີ້ ມານີ້ບໍ່ ຕາມເອົາມືເມືອໃນການທີ່ເຮັດນະ ວ່າຊິເອົາແມ່ນອີກ ລາວຢືນບໍ່ ລາວຢືນ ແຕ່ຂ້ອຍບໍ່ນີ້ ລາວຢືນ. ມາຢ້ຽມ. ບໍ່ ຂ້ອຍບໍ່ໄດ້ໄຫ້ ສາລາເອີ້ນຂ້ອຍ. ຄັນລ້ຽງເຫັນລ້ຽງໄຫ້ກ່ອນ. ຂ້ອຍຢ້ານແບບນີ້. ເພິ່ນຊິເອົາໃຫ້ອ້າຍ ອ້າຍຊື້ນຳກໍໄດ້ໄປ. ບໍ່ ບໍ່ເອົາ. ບໍ່ໄດ້ ອ້າຍຊື້ນຳກໍໄດ້ ເອົາ. ບໍ່ ເພາະມັນນ້ອຍໂພດ. ຮະ? ມັນນ້ອຍໂພດ. ເອົານ້ອຍ ເອົານ້ອຍກໍບໍ່ໄດ້ໃຫ້ຫຼາຍເດ້. ອ້າວ ບໍ່ຢາກ ໄດ້ ເອົາໝົດເປັນນ້ຳໃຈ. ເປັນນ້ຳໃຈ. ຮະ? ຖ້າລະບ່າວໃຫ້ຂ້ອຍເງິນ ຂ້ອຍຊິບໍ່ໃຫ້ລະບ່າວ. ເອົ້າ ເວົ້າໄປແນວນັ້ນບາດນີ້. ມື້ອື່ນນີ້ຂ້ອຍໃຫ້ເຈົ້າ ມື້ອື່ນນີ້ ໃຫ້ແທ້. ເອີ ອ້າຍກໍໃຫ້ເຈົ້າແທ້ ເອົາ ອ້າຍໃຫ້ເຈົ້າ. ວ່າ 50 ບັກນີ້ຫຼາຍນະ ກົບນີ້ບໍ່ຮອດນະ. ຄຽດ ບໍ່ແມ່ນກົບ ກົບມັນກົບ. ມັນຫຼາຍບໍ່? ຫຼາຍກໍເອົາ 2000 ນະ. ຮະ? ບໍ່ເອົາ 2000 ບໍ່ຢາກ. ເອົ້າ ໃຫ້ຫຼາຍກໍວ່າຫຼາຍເນາະ. ບໍ່ເອົາ 2000 ແຮງຫຼາຍບໍ່? ເອົາ 500. 500 ມັນບໍ່ມີແລ້ວ. ກໍບໍ່ເອົາ. ເອົາ ເພິ່ນວ່າຊິໃຫ້ອ້າຍ ໃຫ້ອ້າຍກໍເອົາ. ໃຫ້ລະບ່າວຊື່ໆ ນ້ຳຈິດນ້ຳໃຈ. ເອີ ອ້າຍກໍນ້ຳໃຈ ເອົາ ອ້າຍໃຫ້ເຈົ້ານ້ຳໃຈ ອ້າຍກໍເອົາ ນ້ຳໃຈອ້າຍ ເອົາ ເພື່ອເຈົ້າຊິກ້ານໄດ້ບາງແນວ ແຂ່ງຈົນໂປກຈົນໂພງ. ເອົາແນວນັ້ນຊະ ເອົາ. ມື້ວານນີ້ບໍ່ໄດ້ຈັກໂຕ ຂ້ອຍໄດ້. ເອີ ຕ່າງຄົນ ບໍ່ ບໍ່ນ້ອຍກໍບໍ່ເປັນຫຍັງ ລະບ່າວໃຫ້ອ້າຍຈະ ບໍ່ ນ້ຳໃຈ. ອ້າຍກໍເວົ້າລວນແຫຼະ ອ້າຍໃຫ້ເຈົ້າຊື່ ອ້າຍກໍຍັງໃຫ້ ແມ່ນລະຫວາ? ເອົາໂລດນະ ເອົາ. ໄປໃຫ້ລະບ່າວ. ໃຫ້ ເອົາໃຫ້ນີ້. ບໍ່ແຫຼະ. ອ່ະ ຊິໃສ່ກະເປົາ ພັດຊິໜ້າກຽດໂພດອີກບາດນີ້ ຜູ້ຍິງເນາະ. ເອົາເດ້ ເອົາ ຈັບເອົາ. ເອົາ ຂອບໃຈເດີ. ເອີ ໄປໄວ້ຫຼັງລົດ. ເອົາທັງກະຕຸກເລີຍ. ເອົາເບິດກະຕຸກຫັ້ນແລ້ວ ໄປໄວ້ຫຼັງລົດໃຫ້ອ້າຍ. ລະບ່າວ ຖ້າ ຈັບມັນຊິຕາຍ. ບໍ່ ລະບ່າວບໍ່ໄດ້ສົ່ງຄືນນະ. ໂອ້ຍ ກໍມັນຊິໄປໃສເດ້ ຊິໃຫ້ບ່າວເຜິ້ງເອົາມາໃຫ້ບືນນະ. ຖ້າລະບ່າວບໍ່ໄດ້ສົ່ງຄືນນີ້ກໍຕັດລະບ່າວ. ໂອ້ຍ ກະປຸກບືນບໍ່ຢາກ. ບໍ່ ບໍ່ມີແນວຕຸກແບບນີ້ນະ ລະບ່າວ. ເອີ ມີ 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 ໄປໄວ້ຫຼັງລົດໃຫ້ອ້າຍເດີ. ໂອເຄ ໄປ ອ້າຍຊິເວົ້າວຽກກ່ອນ ມັນເດິກແລ້ວ ໄປ ກິນເຂົ້າບໍ່? ໄປກິນ ອ້າຍລົງວຽກກ່ອນແປັບໜຶ່ງ ອ້າຍຄາວຽກຢູ່ ມີວຽກເວົ້າຢູ່ເລື່ອງອັນນີ້ ຊ່ອງຢູທູບອ້າຍ. ເວົ້າຜູ້ດຽວ. ຮະ? ເວົ້າຢູ່ ເວົ້າຜູ້ດຽວ. ເອີ ເວົ້າ ບໍ່ ບໍ່ນຳອັນນີ້ເພິ່ນມາລະໄໝ. ໂອເຄ ຂອບໃຈຫຼາຍໆ ໄປກິນໂລດ ກິນໂລດ ຂອບໃຈ ໃຈ ຂອບໃຈ ຂອບໃຈ. ເອີຍ ໂອເຄ ເອົາໄວ້ຫັ້ນແຫຼະ. ກິນນະ ບໍ່ລີກິນຫຼາຍມ່ວນ. ແນ່ ຢ່າເວົ້າຈັ່ງຊັ້ນ. ຢອກເດີ ຢ່າຖືສາເດີ. ໂອເຄ ໂອເຄ ໄປ ໄປ ເອົາ ຢູ່ດີມີແຮງ ພີ່ນ້ອງ ແລ້ວຈັ່ງວ່າກັນ. ສະບາຍດີ ສະບາຍດີ. ດຽວ ໂອ້ຍເນາະ ໂດຍ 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 ໄປກ່ອນ ໄປກ່ອນ ບາຍບາຍ.